ສະບາຍດີ ກ່ອນອື່ນໝົດເນາະ ທີ່ເຂົ້າມາສູ່ຊ່ອງເຮົາ ກະມື້ນີ້ກະບໍ່ແມ່ນຫຍັງ ມື້ອັນນາ ເປັນມື້ບຸນພະເວດປະຈຳວັດຂອງວັດລາວເດນເວີນີ້ແຫຼະ ກະພໍດີເປັນເດືອນ 6 ວັນທີອັນນາ 13 2026 ນີ້ແຫຼະ ກະອັນນີ້ແມ່ນໜ້າສາລາໂຮງທຳຫຼັງໃໝ່ ກຳລັງຊິເສັດສິ້ນບໍ່ດົນນີ້ແຫຼະ. ອັນນີ້ກະທຸງພະເວດເນາະ ອັນນີ້ກະທຸງພະເວດ ປິວສະບັດຢູ່ນີ້ກໍງາມໆ ອອກໄປທາງໜ້າວັດ. ອັນນີ້ສະພາບຢູ່ໃນວັດເດີພີ່ນ້ອງເດີ ຢູ່ໃນສະພາບວັດບ້ານເດນເວີເຮົານີ້ແຫຼະ. ເອົາ ຊິເຂົ້າໄປໜ້າ ລົງເຂົ້າໄປຂ້າງໃນ ເຂົາເຈົ້າກິນເຂົ້າກິນຫຍັງກັນຢູ່ຊັ້ນລຸ່ມພຸ້ນ. ຢູ່ພາຍໃນສາລາໂຮງທຳ. ອັນນີ້ເປັນຫໍທຳມາດ ເພິ່ນກະຊິເທດກັນມື້ແລງນະ ມື້ແລງຮອດມື້ອື່ນພຸ້ນລະ ເທດພະເວດໝົດຄືນລະມື້ນີ້. ເອົາ ຊິພາລົງໄປເບສເມັນນະ ລົງໄປຊັ້ນລຸ່ມເນາະ. ກໍຍັງວ່າເສຍດາຍເນາະ ຂ້ອຍວ່າຕ້ອງໄປມາເຈີເຈົ້າແລ້ວ ຂ້ອຍວ່າ. ເອົາ ສະບາຍດີແອັດ ສະບາຍດີ ສະບາຍດີ ສະບາຍດີ. ໄປ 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 ບໍ່ເປັນຫຍັງ ລົງມາ ລົງມາ. ນີ້ແມ່ນຊັ້ນໃຕ້ດິນເດີ ນີ້ເດີ ກະກວ້າງ ໂຕນີ້ກວ້າງກວ່າຢູ່ຊັ້ນເທິງອີກ. ຢູ່ຊັ້ນເທິງວາງກອງໆ ປີນີ້ກໍມີຢູ່ 20 ກວ່າ 21 ກອງບໍ. ອັນນີ້ກໍສະພາບພີ່ນ້ອງຄົນພາຍໃນລັດເຮົານີ້ລະ ກິນເຂົ້າກິນປາກັນຢູ່ນີ້. ໂອ້ ມາກໜ້າຫຼາຍຕາເດ້ ຫຼາຍພີ່ນ້ອງມາຮ່ວມກັນ ຮ່ວມກິນຮ່ວມທານນຳກັນຢູ່ນີ້ລະມື້ນີ້. ກະ ອັນນີ້ກະຊຸມນະ ຊຸມອາວຸໂສບ້ານເຮົາອັນນີ້ນະ ຊຸມຜູ້ອາວຸໂສປະຈຳລັດນີ້ແຫຼະ. ອັນນີ້ກໍປະທານວັດນີ້ ປະທານວັດ. ຂ້ອຍຊິເຮັດຢູ່ເທິງກ່ອນ ເຮັດອັນເທິງແລ້ວ ແລ້ວຈຶ່ງມາເຮັດລຸ່ມ ແຕ່ແພງແທ້ນະ. ສະບາຍດີ ສະບາຍດີ. ໂອ້ ຂອງກິນກໍເບິດແລ້ວ ເຂົາເຈົ້າເລີກກັນເບິດແລ້ວນີ້. ໂອ້ ຄົນມາຫຼາຍ ຂອງກິນເກືອບບໍ່ພໍກັນນີ້. ມື້ອື່ນ ມື້ອື່ນວ່າກັນຕໍ່. ຄືມື້ນີ້ແມ່ນບຸນພະເວດເນາະ ບຸນພະເວດຢູ່ອັນນາ ວັດໂຄໂລຣາໂດ ເດນເວີ ເພິ່ນກຳລັງເລີ່ມຕົ້ນເຮັດພິທີ. ອັນຄົນຊຸດສີແດງສີນີ້ນີ້ກໍແມ່ນອັນນາ ພໍ່ແມ່ຂອງກັນຫາສາລີ ຢູ່ທາງຫຼັງກໍຈະແມ່ນພະເວດ ຫຼື ກັນຫາສາລີນີ້ລະ ກໍບໍ່ເຂົ້າໃຈປານໃດ. ກໍເບິ່ງຕິດຕາມໄປນຳກັນນີ້ເນາະ ເພິ່ນກຳລັງເລີ່ມເຮັດພິທີ. ສວດໄຫວ້ພະຍອງ ອັນນາ ຫຍັບມາພີ້ ເອົາກັນຫາສາລີຂຶ້ນມານັ່ງ ນັ່ງໃສ່ຫຼັງ ນັ່ງ ນັ່ງນຳກັນນັ້ນແຫຼະ ນັ່ງນຳກັນເດີ. ໄດ້ແລ້ວບໍ? ຫຍັບເຂົ້າມາໜ້ອຍໜຶ່ງເນາະ ໃຫ້ມັນກ້ອງໆໜ້ອຍໜຶ່ງເດີ ອັນປັບກ້ອງໆໜ້ອຍໜຶ່ງ ສະເຕຣິໂອເດ້ ເມື່ອຍເດ້ ຄູບາຢ້ານເວົ້າບໍ່ອອກຢູ່ນີ້. ປືນນີ້ສີ່ບອກ ປືນສີ່ບອກ ງ່າວສີ່ງ່າວ ອັນນາ ປ້ອງກັນອັນຕີນຊ້າງຂອງພະຍາເດີ. ນີ້ເພິ່ນກຳລັງເລີ່ມພິທີ ຊິໄຫວ້ພະຮັບສິນ ກ່ອນເພິ່ນຈະແຫ່ພະເວດ ແຫ່ນີ້. ເອົາ ຕັ້ງອົກຕັ້ງໃຈໄວ້ ໄຫວ້ພະບາດນີ້ ນະໂມ ຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມ ຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມ ຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ອະລະຫັງ ສຳມາສຳພຸດ ທັງພໍ່ກອງເວດສັນຕະໂລ ຕະຕິໂຍ ບິດາພໍ່ໜ້ຽວ ພໍ່ນີ້ປຽບດັ່ງໃບໄມ້ຫ່ຽວ ມີຮົ່ມກໍບາງເບົາ ເງື່ອມ ແລະ ເງົາບໍ່ອາດບັງແສງແດດ ຍາມຮ້ອນແຜດ ຄົນຊົນກໍບໍ່ເຢັນລູກເອີຍ. ລູກນັ້ນປຽບໃຫ້ເຫັນຄືພຶກສາຕົ້ນໄມ້ ຮົ່ມກໍໃຫຍ່ ໃບໄມ້ກໍດົກໜາ ແຜ່ສາຂາ ກິ່ງໃບໄກມາກ ຍາມຮ້ອນຫາກ ຄົນຊົນກໍເຢັນລູກເອີຍ. ບັດນີ້ເມືອງປາກເຕັນໄຊກວ້າງ ນະຄອນຫຼວງບໍ່ມີຮົ່ມ ມີແຕ່ລົມຜ່ານຕ້ອງ ໄອອອອັງອຸລາ ປວງປະຊາທັງຄ້າຍ ຄອງຕາຍຍ້ອນແດດຈີ່ ລູກບໍ່ກັບທີ່ທີ່ ພໍ່ບໍ່ກັບເຕົ້າເປັນ ເມືອງບ້ານບ່ອນເນົາ ພໍ່ຂໍວອນຍັງເຈົ້າ ແນວໜໍໂພທິຍານ ຮັບເອົາຂັນສົມພານ ຈາກປະຊາດຽວນີ້ ມີທັງຂັນເງິນພ້ອມ ຂັນຄຳເດຍລະດາດ ຍົກໃສ່ຫົວເກດເກົ້າ ຂໍວອນເຈົ້າໃຫ້ຕ່າວຄືນ ລູກຢ່າມີໃຈລ້ຽວ ວາຈາດອກເວົ້າຕ່າງ ພໍຊິອົກແຕກໝາງ ຄຳເວົ້າເລື່ອງຜ່ານມາ ພໍຫາກຜິດຂອບວ່າ ຢ່າໄດ້ກ່າວຄວາມຫຼັງ ລູກຄຳເອີຍ ໃຫ້ລູກຟັງຄຳຂໍ ພໍ່ແມ່ຈຶ່ງວອນເວົ້າ ຢ່າຖືສາຄົນເຖົ້າ ຄວາມບໍ່ດີຂອງພໍ່ ໃຫ້ລູກເອົາແຕ່ຂໍ້ດີນັ້ນຈັ່ງແມ່ນທຳ ພໍ່ນີ້ຈຳໃຈແລ້ວ ບໍ່ມີແວວຊິຍັງຢູ່ ລູກບໍ່ຄືນສູ່ບ້ານ ຄົງຊິມ່ວນມອດມາລາຍ ລູກຕິດເຂດໂທດຮ້າຍ ມັນຜິດຮ້ອງເປັນທຳ ຄົນເຮົາບຸນກຳຕົກແຕ່ງມາຈຶ່ງເປັນໄດ້ ແມ່ນຊິດີຫຼືຮ້າຍ ສັນໃດກໍກຳແຕ່ງ ໃຜຊິຫຼົບຫຼີກໄດ້ກຳນັ້ນຕອບສະໜອງ ໃຫ້ລູກຄືນເມືອງກວ້າງ ປະເທດໄຊຕຸ້ມໄພສັກສິດ. Stand there. Sit in front of your grandpa. ຖ່າຍວິດີໂອນີ້ນະ. Sit in front of your grandpa. Yeah. ດຽວເພິ່ນຈະຕຽມແຫ່ພະເວດແລ້ວ. This is going to pretend. Sit in front of your grandma. ພິທີທາງສາສະໜາຕົວນັ້ນລາວບໍ່ໄດ້ຊິແຫ່ Pretend, pretend, okay. ອັນນີ້ກໍກັນຫາ Now, Mary, ເອົາຂຶ້ນງ່າຍເນາະ Vessantara Cakkhara ຂອງພະເວດເນາະ ພາສາອັງກິດແມ່ນຊື່ Vessantara Cakkhara ເນາະ. Buddy, you gotta sit up straight. Sit up straight. ຂອງພາສາອັງກິດ Vessantara ແອນຕໍ່ໄປ ພາສາລາວນາທີ ພາສາອັງກິດວ່າ Maddie ເນາະ ອັນນີ້ເພິ່ນນາງ Maddie ເດີ Maddie MADDY MADDI Maddie ໂອເຄ ອັນນີ້ແມ່ນ in the chapter ຍິ້ມເດີ ຍິ້ມເດີ This is ພາສາລາວແມ່ນສັກກະຕິ ຕົວນີ້ລູກປະຕູ ປະຕູນີ້ສັກກະຕິ ຫຼືວ່າພາສາອັງກິດວ່າ Six Royals ພາສາອັງກິດນະ Chapter 12 ຕົວນີ້ນະ. And the whole process in here, what we call go back to Nakhon, which is we gonna go back to ປະເທດໄທ. ສີຖະໜົນໄຊ ແອນ ພຸດສະດີນີ້ ໄລ່ພະເວດກັບມັດທີນີ້ອອກຈາກເມືອງ. ບັດນີ້ນີ້ ປະຕູແມ່ຕູ້ນີ້ມາຂໍເຊີນພະເວດກັບພະເວດກັບຄືນເມືອງພະເສໄສ ແລ້ວຈຶ່ງມີແຫ່ຂະບວນ ຈຶ່ງເອີ້ນວ່ານະຄອນອອກ ພາສາອັງກິດ ສີຖະໜົນໄຊ ປູ່ສີຖະໜົນໄຊ ບຸດສະດີນີ້ແມ່ນຍ່າເດ້ ບຸດສະດີນີ້ແມ່ນຍ່າ ລູກຊາຍກົກລະແມ່ນກັນຊາລີ ລູກສາວລະແມ່ນຊື່ກັນຫາເດ້. ບັດນີ້ຊິເດີນຂະບວນກັບຄືນໄປພະເສໄສເນາະ the city ພະເສໄສ and the whole process in here we call Return to the Kingdom ພາສາອັງກິດ chapter 13. ໂອເຄ ເອົາ Are we good ຄູບາ ການກູດແລ້ວໄປ ເອົາ ເອົາດົນຕີ ເລີ່ມໄປເລີຍ ເຮົາຊິແຫ່ພະເວດກັບຄືນເມືອງພະເສໄສເນາະ ນີ້ເນາະ. ໂອເຄ ຄູບາອາຈານ ເອົາ ມົນຄູບາອາຈານ ຄູບາອາຈານ ມົນຄູບາອາຈານ. ມາ ໄດ້ຍິນບໍ່? ມາ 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 ນີ້ກຳລັງເລີ່ມແຫ່ພະເວດ ຕອນນີ້ແຫ່ພະເວດກັບບ້ານກັບເຮືອນວ່າຊັ້ນ. ເອົາ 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 ເອົາ. ເປັນໄປບໍ່ໄດ້ດອກ ໂອເຄ ເອົາສຽງໄປກໍລົງກໍໄດ້ ສຽງເຂົາຈະໄດ້ ຄົນໂທໄວ້ຈະໄດ້ຂອງຂ້ອຍ. ຮັລໂຫຼ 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 ໄດ້ຍິນບໍ່? ໂອເຄ ໄດ້ຍິນ. ອັນນີ້ແມ່ນຂະບວນແຫ່ເນາະ ຂະບວນແຫ່ພະເວດກັບຄືນເມືອງພະເສໄສ. This is the return to the kingdom, to the ພະເສໄສ city. ຍາມຟ້າແລງຄ່ຳລົງມາ ແອກແອກກຽດຈະນາ ມ່ວນມ່ວນ ກຽດໂມກຽດຂາຄຳ ເໝືອນໝໍລຳພາກັນມ່ວນ ໃນຄ່ຳລອຍປັ່ນປ່ວນ ຝົນຕົກມາທົ່ວອີສານ ປູ່ຍ່າເຫັນກັບແກ້ວ ເຫັນທ່ຽວແລເຫັນ ໂອ້ຍ ຊີວິດກິນຢາອ່ອນບາງກະດາ. ໂອ້ ມີຫຍັງ? ຂາຍດີ. ເອົາເລີຍ ເອົາເລີຍເນາະ ເອີ ເອົາ ຕົວນີ້ແມ່ນເນາະ ຂະບວນແຫ່ນະຄອນເນາະ ແຫ່ Six Royal ສິງກະພັນເນາະ ແຫ່ພະຍາສີພັນວັນໄຊ ທຸກຈະດີ ເປັນເມຍເພິ່ນ ພະເວດ ແລ້ວກະເມຍເພິ່ນແມ່ນກະທີ ແລະລູກຂອງພະເວດກະແມ່ນກັນຫາສາລີເນາະ ຫົກຄົນ ແຕ່ເຊື້ອເຈົ້ານີ້ ແຫ່ເຊື້ອເຈົ້າເຂົ້າເມືອງປະເຊໄຊເນາະ. ບໍ່ຕ້ອງຢ້ານເລື່ອງອື່ນເດີສາວ ບໍ່ຕ້ອງຢ້ານເລື່ອງອື່ນເດີສາວ ຂໍສະສອງແລະຂໍ ແນມເຫັນເຈົ້າຜູ້ສາວແກ້ມເປີດ ແນມເຫັນເຈົ້າຜູ້ສາວແກ້ມເປີດ ບັງເອີນເຫັນຫົວຕາເຈົ້າຜູ້ສາວ ເຈົ້າຢູ່ບ້ານທີ່ດິນແດງ ເຈົ້າຢູ່ບ້ານທີ່ດິນແດງ ແກ້ມເຈົ້ານ້ອຍ ໃຈໃສ່ຫ້ອງຢາກເປັນຜົວກອດກາຍ ໃຈໃສ່ຫ້ອງຢາກເປັນຜົວກອດກາຍ ຄັນບຸນຫຼາຍໄດ້ເປັນຜົວ. ເຮົາມານີ້ຮອດເຄິ່ງທາງແລ້ວ halfway to ປະເຊໄຊ City ເນາະ ຮອດເຄິ່ງທາງແລ້ວດຽວນີ້. 2,000 ປີກ່ອນມັນເປັນດົງປ່າເດ້. ໂອ້ຍ ຕາມ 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 ຕາມ. ດຽວນີ້ ຕາມ ຮອດເຄິ່ງທາງແລ້ວເນາະ ເມືອງປະເຊໄຊນີ້ລະ. ເອີ ຟອນ. ມືຄີບອດຍັງສອງຈັງຫວະຢູ່ ອັນແດດເຕາະສາຍຕາເພິ່ນບໍ່ເຫັນນະນາ. ໂຍກ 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 ທາງນີ້ໂຍກ ໂຍກ. ອ້າວ ໂຍກ ໂຍກ ແອວ ແອວ ແອວ. ແລ້ວລະນີ້. ໂດຍ ຮອບທີສາມ. ຮອບສຸດທ້າຍແລ້ວ ມື້ນີ້ຮອບທີສາມແລ້ວ. ລູກ. ທີ່ອອກຈາກເມືອງ ຍ້ອນຖານຊ້າງ ກັນທີ 12 ນະຄັບ ກັນທີອັນນັ້ນລະໄປເຊີນມາເນາະ ກັນທີ 10 ມະຫາລາດ ທີ 10 ເອີ້ນວ່າມະຫາລາດ ໄປເຊີນລູກຂຶ້ນມາ ກັບນັ້ນຂຶ້ນມາ ກັນທີ 12 ລະແມ່ນຂີ່ລົດລາຊະລົດນຳກັນ ມີຫົກຄົນ ມີກັນຫາສາລີ ພະເວດສັນດອນ ແລ້ວກະນາງມັດທີ ແລ້ວກະມີພະຍາສີໂທນະໄຊ ແລ້ວພະມະເຫສີເພິ່ນກັບນາງຜຸດສະດີ ແລ້ວຂີ່ລົດເຂົ້າມາ ປະຊາຊົນເມືອງປະເສດໄຊລະແຫ່ຂະບວນເຂົ້າມາ ແມ່ນຮອບ 13 ກີ້ນີ້ ອັນກັນທີ 13 ເອີ້ນວ່ານະຄອນເນາະ ເອີ້ນວ່ານະຄອນ. ບັດນີ້ມາຮອດແລ້ວ ມາຮອດປະເສດໄຊຊິຕີແລ້ວ ບັດນີ້ກະໄດ້ສູ່ຂວັນເອົາພະເວດກັບຄອບຄົວເນາະ. ອັນນີ້ແມ່ນລາຍການຂອງພະເວດເປັນແນວນັ້ນເນາະ. ລູກ ຍິ້ມມາແດ່ ຍິ້ມມາແດ່ລູກ smile family ອັນນ່າ ພາສາເນາະ ແລ້ວກະຜູ້ເພິ່ນເປັນ ພະເວດສັນດອນເນາະ ແລ້ວກະນາງຜຸດສະດີ ກັນຫາສາລີ ເປັນລູກເພິ່ນເນາະ ແລ້ວກະອັນນີ້ພໍ່ແມ່ເພິ່ນນະ ອັນນີ້ເປັນພໍ່ແມ່ເພິ່ນ ສີສົນໄຊ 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 ເປີດບຸນມາ ເອົາໝໍ້ປັກຂວັນ ໝໍ້ປັກຂວັນ ໝໍ້ປັກຂວັນ ໝໍ້ປັກຂວັນເດີຕູ້ ບໍ່ຕ້ອງອອກເທື່ອ ບໍ່ເອົາອອກເທື່ອ ແຕ່ວ່າສອງສາມມື້ແລ້ວພິທີພຸ້ນລະ ມັນຄ່ອຍນັບໝົດແລ້ວຈັ່ງ ໂອ້ຍ ຍະທ່ານ ແຕ່ເພິ່ນກະເທດເທດສະການຈົບລົງໄປ ຟັງໄປຟັງມາກະມ່ວນຢູ່ໄດ໋ລະເນາະ ເພິ່ນເທດກະມ່ວນດີໄດ໋ ໄດ້ສາລະນຳດີໄດ໋ ຊື່ສະການີ້ ເອົາ ບຸນພະເວດຮອບສອງເນາະ ມື້ນີ້ກະເປັນວັນທີ 14 ລະ ຂອງເດືອນ 6 ຄືເກົ່າ ຟັງທຳແລ້ວເວົ້າກັນໄປ ບຸນພະເວດປະຈຳປີຂອງວັດລາວເດນເວີເຮົານີ້ແຫຼະ ສະພາບຢູ່ໃນຫໍນະ ຫໍທຳມາດ ຖ້າເພິ່ນນັ່ງກ່ອນແລ້ວ ເອົາເຍືອງໆໃຫ້ພີ່ນ້ອງເບິ່ງ. ພວກແມ່ຄົວຊາວພຸດເຮົານີ້ແຫຼະ ຕື່ນແຕ່ເຊົ້າພຸ້ນນະ ຕື່ນແຕ່ 4 ໂມງພຸ້ນມາເຮັດກິນ ຄ່ຳເພນຄ່ຳຈັງຫັນ ຈັງຫັນ ຈັງຫັນ. ສັບພະພຸດທາ ສັບພະທຳມາ ສັບພະສັງຄານຸພາເວນະ ສັດທາໂສທີ ພະວັນຕຸເຕ. ບຸນພະເວດ ບຸນພະເວດບ້ານເຮົາເດີ. ເອົາ ເອົາ ອັນມາ ຫາເງິນໃສ່ບາດກ່ອນ. ມາ ໂອ້ ແມ່ນໄດ໋ ແມ່ນໄດ໋ ບໍ່ມີເງິນດອນໄດ໋ ນີ້ໄດ໋ ບໍ່ພໍ. ຖ່າຍຫັ້ນຫຼານຄ່ອຍໄດ້ແມ່. ອໍ ຊິເຮັດວິດີໂອ ເຮັດວິດີໂອ ວິດີໂອເດີ. ເອົາ ງາມລະ ງາມລະ. ເອົາ ອັນນີ້ກໍແມ່ນແມ່ຕູ້ສົມເດເພິ່ນກັບລູກຫຼານເພິ່ນ ເພິ່ນມາໃສ່ບາດເນາະ. ເອົາ ອັນເອົາກ້ອງໄປຖ່າຍໄປເດີ ເກີ້ງໆ ກໍຖ່າຍຫັ້ນຫຼານນີ້ແຫຼະ. ອັນນີ້ກໍເພິ່ນນະ ລູກຫຼານ ລູກຊາຍຫຼານ. ໃສ່ບາດສອງເບື້ອງນີ້ ທັງຊາວທັງນອດໃສ່ນຳກັນສອງ ໄດ້ສະບາຍ. ເອົາ ທຳບຸນທຳທານ ບຸນກຸສົນນຳສົ່ງ. ບ່ອນລົມພັດພຸ້ນລະ ຂ້າງສະພານນັ້ນລະ ຂ້າງສະພານນັ້ນລະ ຂ້າງສະພານເກົ່າ. ໄປ ໄປນັບຈ້ະ. ເທົ່າໃດ? ສອງເທື່ອກໍໄດ້ສອງເທື່ອ. ເອີ ຮະ ເອີ ເຈ້ພາກໍໄດ້ສອງເທື່ອນີ້. ເອີ ດີລະດີໆ ຫຼາຍໆ. ເອີ ຢ່າໄປເວົ້າມັນວ່າໃສ່ສອງເທື່ອ ສອງເທື່ອກໍໄດ້ສອງເທື່ອ. ເອີ ຈັກດຽວຢູ່ພວກ ໃສ່ຊອງໄປກັນ ເອີ ໄດ້ເພີ່ມອີກ. ເຂົ້າເຮົາໃສ່ໝົດ ມັນຕ້ອງເອົາໄປລົງໃນດິນ. ແມ່ນລະ ບາດນີ້ເຮົາໄດ້ເປັນ ໄດ້ງ່າຍທີ່ສຸດບາດນີ້. ສັງກະລີກໍຫາ ມັນລຽບລຽງເບິ່ງອີກວ່າ ຂໍສຸດທ້າຍ ຂໍສຸດທ້າຍແມ່ນຕົວໃໝ່.